ດີພີ່ນ້ອງພວກໄທທຸກຜູ້ທຸກຄົນ ມາມື້ນີ້ຊິພາເຮັດລູກໄຟພ້າວ. ສະບາຍດີເນາະພີ່ນ້ອງເນາະ ສູ່ຜູ້ສູ່ຄົນເດີ FC ເນາະ ທັງຝັ່ງລາວ ຝັ່ງໄທ ຕ່າງປະເທດເນາະ. ມື້ນີ້ທັງເດັກນ້ອຍເນາະ ທີມງານເດັກນ້ອຍສາມຄົນນີ້ແຫຼະເນາະພີ່ນ້ອງເນາະ. ທີມງານເພິ່ນນີ້ມີສີມືພັບນົກ ພັບນົກໃບພ້າວເນາະ. ໂຕນີ້ນົກໃບພ້າວທີ່ເພິ່ນພັບແລ້ວເນາະ ມີສາມໂຕເນາະພີ່ນ້ອງເນາະ. ມາເບິ່ງວິທີການພັບນົກນຳກັນເດີພີ່ນ້ອງເດີ ບັດນີ້ເດີ. ໂອ້ ງາມຫຼາຍເນາະພີ່ນ້ອງເນາະ. ໂຕນີ້ເປັນໃບພ້າວທີ່ມັນໃບແກ່ເນາະ ເປັນສີນ້ຳຕານເນາະ ເປັນນົກສີນ້ຳຕານເນາະ. ຈັບໃຫ້ພີ່ນ້ອງເບິ່ງແດ່ ຈັບຂຶ້ນໃຫ້ພີ່ນ້ອງເບິ່ງນີ້ເນາະ. ໂຕນີ້ເປັນນົກ ມາເບິ່ງຂັ້ນຕອນວິທີພັບດ້ວຍເນາະພີ່ນ້ອງເນາະ. ເບິ່ງຂັ້ນຕອນວິທີພັບ ເຮົາຊິເຮັດແນວໃດແດ່ເນາະ ເລີ່ມປະຕິບັດເນາະ. ສຳລັບອຸປະກອນເນາະ ມີສອງຢ່າງ ກໍຄືໃບພ້າວກັບມີດຕັດເນາະ ກັນໄກເນາະ. ໃບພ້າວໂຕນີ້ເປັນໃບແກ່ເນາະ ໃບພ້າວເນາະພີ່ນ້ອງເນາະ. ໂຕນີ້ເປັນມີດຕັດເນາະ ກັນໄກເນາະ. ເອົາ ເລີ່ມລົງມືເລີຍ. ເຮັດຈັ່ງໃດກ່ອນທຳອິດ? ທຳອິດເຮັດຈັ່ງໃດກ່ອນ? ຈີກເນາະ ຈີກ. ຄ່ອຍໆ ມີຄັດເຕີກະສາດອີກ. ຄັນມີໄມ້ຄັດເຕີເນາະ ຄັນມີມີດຄັດເຕີ ເອົາມີດຄັດເຕີຕັດເນາະ. ເຮົາບໍ່ມີ ເອົາມືຈີກເອົາເນາະພີ່ນ້ອງເນາະ. ໂຕນີ້ແມ່ນຂັ້ນຕອນທີໜຶ່ງ ຈີກກ່ອນເນາະ ເພາະວ່າຈິມມີເບິ່ງຄັກເບິ່ງແນ່ກັບນ້ອງປູນາເນາະ. ຂັ້ນຕອນທີໜຶ່ງເດີພີ່ນ້ອງນະ ຂັ້ນຕອນທີໜຶ່ງ ຈີກກ່ອນເນາະ. ເອົາລອງຫຍັບມາໃກ້ໆໄປກໍໄດ້. ຈີກກ່ອນເນາະ ຈີກແລ້ວ ຈີກແລ້ວ ຈຽນເນາະ ບັດນີ້ເນາະ ຈຽນສົດ. ເອົາຕົວຢ່າງມາເຮັດເອົາໜຶ່ງ. ວແລ້ວບໍ່ນີ້? ເບິ່ງໃຫ້ພີ່ນ້ອງເບິ່ງໜ່ອຍຕິ. ແລ້ວເດີເນາະພີ່ນ້ອງເນາະ ໄວ້ກ້ອງກ່ອນໜ້ອຍໜຶ່ງ. ນີ້ ແລ້ວແລ້ວ. ເຮົາເຮັດຂອງຮ້ອນເດີນີ້. ແລ້ວແລ້ວເນາະ ແລ້ວແລ້ວພີ່ນ້ອງ ແລ້ວແລ້ວ. ຍົກຂຶ້ນສູງໆນະ. ແລ້ວແລ້ວເດີພີ່ນ້ອງ ໂຕໜຶ່ງເນາະ. ສະບາຍດີພີ່ນ້ອງທຸກຄົນ. ສະບາຍດີເດີພີ່ນ້ອງເອີ ມື້ນີ້ຊິມາເຮັດນົກອີກເນາະ ມາເຮັດນົກອີກແບບທີສອງເນາະ. ເຮົາເລີ່ມເລີຍເນາະ ເຮົາມີອຸປະກອນ ເຮົາມີໃບພ້າວກັບມີດຕັດ. ເອົາເລີ່ມລົງມືເດີບັດນີ້. ເຮົາບໍ່ມີມີດຄັດເຕີ ເຮົາກໍຈີກເອົາ ເອົາມີດ ຈີກ ຄັດເຕີບໍ່ມີເນາະພີ່ນ້ອງເນາະ ຈີກເອົາ ຈີກກ່ອນ. ແລ້ວເຮົາຕັດສ່ວນອອກເນາະ. ຕັດສ່ວນອອກເນາະ ເລີ່ມເລີຍບັດນີ້. ເອົາເຮັດໄດ້ ເຮັດເປັນໄປກໍໄດ້. ນີ້ເປັນທີ່ ແລ້ວລະບໍ່? ເອົາເຮັດ ແລ້ວລະ ບອກພີ່ນ້ອງແດ່ຕິ. ເດີ ເດີ ຊິໄປຮອດ ແລ້ວລະເດີພີ່ນ້ອງນີ້. ແລ້ວ ແລ້ວ ເປັນນົກເລີຍເນາະ ເປັນນົກແລ້ວ ຍັງແຕ່ໄມ້ຫ້ອຍເນາະ ເປັນນົກແລ້ວ ຍັງແຕ່ໄມ້ຫ້ອຍເນາະ. ດ້ວຍເນາະ. ເດັດເນາະ ໄດ້ຫຼາຍໂຕເລີຍເນາະ. ເດ້ ໂຕນີ້ແມ່ນນົກທີ່ເຮັດແລ້ວແຫຼະເນາະ. ເກັ່ງຫຼາຍເນາະພີ່ນ້ອງເນາະ ມີແຕ່ໂຕງາມໆ.